ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄາ Channel ແລະ ມື້ນີ້ເຮົາກໍຊິພາທຸກຄົນໄປເບິ່ງວິທີການແຕ່ງງານຂອງຊົນເຜົ່າອາຄາຊົນນະບົດເນາະ. ໄປກັນເລີຍ. ແລະ ຕອນນີ້ເຂົາກໍພາເຈົ້າສາວອອກມາເນາະ, ກຳລັງອອກມາ. ນີ້ມັນກໍຍາກແຮງເນາະທຸກຄົນ, ກໍຝົນຕົກແດ່ມື້ນີ້, ກໍຮີດຄອງຂອງຊົນເຜົ່າອາຄາເຮົາກໍມັນກໍຍາກ ຍາກ ຍາກອີ່ຫຼີ. ຫຼັງຈາກທີ່ເຂົາພາມາເນາະ ເຂົາກໍຊິພາໄປເຮືອນແມ່ໝໍເນາະ. ຜູ້ທີ່ໄປທາງຂວາແລ້ວແມ່ນເປັນຜູ້ພາເຈົ້າສາວເນາະ, ແຕ່ວ່າຜູ້ທີ່ໄປທາງຊ້າຍນັ້ນຈະເປັນຜູ້ເຖົ້າຜູ້ແກ່ເນາະ. ແລະ ຕອນນີ້ເຂົາກໍຊິເອົາຊໍກາເນາະ, ພາສາອາຄາເຂົາກໍຊິເອີ້ນວ່າຊໍກາ, ແຕ່ວ່າພາສາລາວເຮົາກໍບໍ່ຮູ້ເນາະ. ຊິເອົາຊໍກາຕີເຂົາເນາະ, ແບ່ງໃສ່ເຂົາເນາະ.